ລໍຄອຍເໝືອນດັ່ງເຄີຍ. ຢ່າມົວເສີຍເມີຍຫຼົງລືມພະເຈົ້າ, ເວລາພົ້ນຜ່ານແລ້ວຈະໂສກເສົ້າ, ເພາະຊີວິດເຮົາແນ່ນອນບໍ່ໄດ້. ຢ່າມົວລັງເລໃຫ້ສິ້ນເວລາ, ໂລກອະນິດຈາແນ່ນອນຢູ່ໃສ, ຊີວິດໄຫຼຜ່ານດັ່ງນ້ຳລິນໄຫຼ, ເມື່ອຜ່ານພົ້ນໄປໃສຈະແກ້ໄຂ. ພະອົງຊົງຮັກມະນຸດທຸກຄົນ, ເຈັບປວດກໍທົນໂລຫິດຫຼັ່ງໄຫຼ, ຍອມສິ້ນພະຊົນເພື່ອຄົນທັງຫຼາຍ, ໄວ້ເປັນຄ່າໄຖ່ບາບເຮົາຫຼຸດຫາຍ. ຢາກມີຊີວິດເຖິງສຸກນິລັນ, ຈົ່ງມາສຳພັນຮັບພະຜູ້ໄຖ່, ພະອົງຮັກທ່ານເໜືອກວ່າສິ່ງໃດ, ຮີບຕັດສິນໃຈຮັບເຊື່ອວັນນີ້. ພະອົງຊົງຮັກມະນຸດທຸກຄົນ, ເຈັບປວດກໍທົນໂລຫິດຫຼັ່ງໄຫຼ, ຍອມສິ້ນພະຊົນເພື່ອຄົນທັງຫຼາຍ, ໄວ້ເປັນຄ່າໄຖ່ ໃຈນ້ອງຊາຍອາຈານແມັກ. ຢາກມີຊີວິດເຖິງສຸກນິລັນ, ຈົ່ງມາສຳພັນຮັບພະຜູ້ໄຖ່, ພະອົງຮັກທ່ານເໜືອກວ່າສິ່ງໃດ, ຮີບຕັດສິນໃຈຮັບເຊື່ອວັນນີ້. Alright, good morning, brothers and sisters. My brother Doctor Boone coming. John Kelmani from Amarillo, and I believe that Mike Kami is watching, and ປ້າເອື້ອຍອ້ນ is watching now. Well, I wanna thank you, ໄອສອນ for the good music. And ພີ່ນ້ອງບໍ່ຮູ້ວ່າເພງເມື່ອກີ້ຜູ້ໃດຮ້ອງເນາະ? ພີ່ນ້ອງພໍທາຍໄດ້ບໍ່ລະມື້ນີ້ນະ? ວ່າຕອນເຊົ້າມື້ນີ້ພວກເຮົາຈະເວົ້າກັນຕໍ່ໃນພະທຳທີ່ສຳຄັນຕອນເຊົ້າມື້ນີ້. ຂ້າພະເຈົ້າພູມດີໃຈທີ່ ດຣ ບູນ ອ້າຍຂ້າພະເຈົ້າເຂົ້າມາ, ເພາະມື້ນີ້ຈະເວົ້າສັ້ນໆ ແຕ່ເປັນເລື່ອງທີ່ພີ່ນ້ອງອາດຈະເຂົ້າໃຈຜິດບໍ່ ຫຼືວ່າຈັ່ງໃດເຮົາກໍບໍ່ຮູ້ຈັກ. ແຕ່ກ່ອນອື່ນພວກເຮົາຊິເວົ້າເລື່ອງນີ້ກໍຢາກຊັກຊວນພີ່ນ້ອງອ້ອນວອນນຳຂ້າພະເຈົ້າກ່ອນເນາະ ພີ່ນ້ອງເນາະ. ຂ້າແຕ່ພະເຈົ້າຂອງຂ້ານ້ອຍ, ຕອນເຊົ້າວັນນີ້ອີກຄັ້ງໜຶ່ງ ຂ້ານ້ອຍໄດ້ມີໂອກາດເຂົ້າມາຮັບໃຊ້ ເວົ້າວ່າພະທຳຂອງພະອົງເຈົ້າ ໃຫ້ຍາດຕິພີ່ນ້ອງພວກຂ້ານ້ອຍໄດ້ຟັງ. ແຕ່ກ່ອນອື່ນພວກຂ້ານ້ອຍຍັງຄິດຮອດເປັນຫ່ວງຄຣິສຕີ ພັນລະຍາຂອງທ່ານອາຈານແມັກ ເມືອງສະປຣິງເດວ ທີ່ມີອາການບໍ່ສະບາຍ. ຂ້າແຕ່ພະເຈົ້າ ຂໍພະອົງເຈົ້າຊົງໃຫ້ກຳລັງຈິດກຳລັງໃຈແຕະຕ້ອງເພິ່ນ. ໃຫ້ເພິ່ນດີຂຶ້ນເທີນ. ແລະ ພ້ອມກັນນັ້ນ ຂ້ານ້ອຍຄິດເຖິງອາຈານສະໝອນ ພັນລະຍາຂອງທ່ານອາຈານມ່ອນຄຳ ກໍບໍ່ສະບາຍເຊັ່ນດຽວກັນ. ໂອ້ ພະບິດາເຈົ້າຂ້າ ຊົງເມດຕາເທີນ ຊ່ອຍພີ່ນ້ອງເຫຼົ່ານີ້ເທີນ. ຂ້ານ້ອຍອະທິຖານອ້ອນວອນເພື່ອລູກຂອງການຈະນາ ລູກຂອງທິມທັງສອງຄົນ ເວລານີ້ບໍ່ສະບາຍ ແລະກໍເປັນຟລູ ຄືຊິລິນດາ ແລະ ເຈເຈ. ໂອ້ ຂ້າແຕ່ພະເຈົ້າ ພວກຂ້ານ້ອຍຂໍພະວິນຍານບໍລິສຸດຂອງພະອົງເຈົ້າຊົງສວມທັບພີ່ນ້ອງເຫຼົ່ານີ້ ໃຫ້ພວກເຂົາເຈົ້າໄດ້ຊຶ້ງໃນພະຄຸນ ແລະ ເຂັ້ມແຂງໃນພະນາມພະອົງເຈົ້າ ແລະ ຫາຍດີຫາຍວັນແຕ່ລະມື້ແຕ່ລະວັນເທີນ. ຂ້ານ້ອຍຈຶ່ງຂໍຝາກການເວລາສຳລັບພີ່ນ້ອງພວກຂ້ານ້ອຍຈະຟັງນີ້ ທຸກຄົນໃຫ້ໄດ້ຮຽນຮູ້ ແລະ ເຂົ້າໃຈທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ ອາເມນ. ຄວາມຈິງແລ້ວພີ່ນ້ອງ ເດືອນແລ້ວນີ້ໝົດເດືອນ ຂ້າພະເຈົ້າໃຊ້ເປັນເດືອນນະ January, February, March ເດືອນແລ້ວນີ້ເປັນເດືອນ March ແຕ່ຂ້າພະເຈົ້າໃຊ້ April ມາຕະຫຼອດ ກໍບໍ່ມີຜູ້ໃດທ້ວງ ຈຶ່ງວ່າ ໂອ້ຍ ມັນກາຍໄປເດືອນໜຶ່ງພຸ້ນຕົວະນີ້ນາ. ມື້ເຊົ້ານີ້ກໍເລີຍມາເບິ່ງ ວ່າເຮົາຫຼົງໄປຮອດເດືອນໜຶ່ງເລີຍ. ຂໍໃຫ້ພີ່ນ້ອງເປີດໄປໃນພະທຳ ກິດຈະການບົດທີ 1 ຂໍ້ 6 ເຖິງຂໍ້ 8 ແຕ່ຈະເວົ້າເຖິງຂໍ້ 6 ເຖິງຂໍ້ 8 ເທົ່ານັ້ນ ຂໍ້ 6 ເຖິງຂໍ້ 7 ສ່ວນຂໍ້ 8 ນັ້ນຈະເວົ້າພາຍໃນອາທິດໜ້າ ເພາະເປັນເລື່ອງທີ່ຍາວໜ້ອຍໜຶ່ງ. ສະນັ້ນຂໍ້ 6 ວ່າດັ່ງນີ້ ພີ່ນ້ອງທີ່ຮັກແພງ Open your Bible to the book of Acts chapter 1 verse 6 to verse 8, but I will emphasize verse 6 and verse 7 this morning. I will save verse 8 for next week because it will be longer. ສະບາຍດີນາງຕ້າ ຂອບຄຸນພະເຈົ້າທີ່ຕ້າເຂົ້າມາ. So ຂໍ້ທີ 6 ວ່າດັ່ງນີ້ ພີ່ນ້ອງທີ່ຮັກແພງ ເມື່ອເຂົາໄດ້ປະຊຸມກັນ ຊຶ່ງໝາຍຄວາມວ່າ apostle disciple ຂອງພະເຢຊູໄດ້ປະຊຸມກັນ ເຂົາຖາມພະອົງວ່າ ຂ້າແຕ່ອົງພະຜູ້ເປັນເຈົ້າ ພະອົງຈະຊົງຕັ້ງລາຊະອານາຈັກຄືນໃໝ່ໃຫ້ແກ່ພວກອິດສະຣາເອນໃນບັດນີ້ຫຼື? ອັນນີ້ເປັນຄືຂໍ້ທີ 6 ແລະ ຂໍ້ທີ 7 ພະເຢຊູຕອບຢ່າງໜັກເດ້ພີ່ນ້ອງ. ສະບາຍດີນາງພັນ ສະບາຍດີ. ພີ່ນ້ອງຈົດໄວ້ຄັກໆ ຂໍ້ນີ້ ເພາະວ່ານີ້ສຳຄັນ. ພະເຢຊູຕອບຄຳນີ້ ຂ້າພະເຈົ້າເຫັນວ່າມັນໜັກສົມຄວນ. ເພິ່ນວ່າຈັ່ງໃດ? ຫຼັງຈາກເຂົາເຈົ້າຖາມແລ້ວ ເພິ່ນຕອບວ່າ ບໍ່ແມ່ນໜ້າທີ່ຂອງພວກທ່ານທີ່ຈະຮູ້ເວລາ ຫຼື ຍາມກຳນົດ ຊຶ່ງພະບິດາໄດ້ຊົງກຳນົດໄວ້ດ້ວຍສິດຂອງພະອົງເອງ. ວ້າວ ໜ້າຄິດເດ້ພີ່ນ້ອງ. So let's go to verse 6 ກັບຄືນໄປຫາຂໍ້ທຳອິດ. ຂໍ້ທຳອິດນີ້ ຂ້າພະເຈົ້າຢາກອະທິບາຍຄຳວ່າ apostle ຫຼືວ່າອັກຄະສາວົກ ແລະ disciple. ສະນັ້ນ ຂ້າພະເຈົ້າຈະເວົ້າເຖິງ apostle ກ່ອນ. Apostle ໃນທີ່ນີ້ ບໍ່ຮູ້ວ່າພີ່ນ້ອງອ່ານໄດ້ບໍ່? ຄຳວ່າ apostle ນີ້ນະ ໃນພາສາກຣີກຕົ້ນເດີມແປວ່າ apostolos ແປວ່າອັກຄະສາວົກ. ອັກຄະສາວົກ ຊຶ່ງແປວ່າ a messenger, you know, apostle is messenger or one who sent. ສະນັ້ນຄຳວ່າອັກຄະສາວົກແມ່ນຜູ້ທີ່ຖືກສົ່ງອອກໄປ. ຜູ້ທີ່ນີ້ຢູ່ກັບພະເຢຊູ ແລະ ເຫັນພະເຢຊູ ຈຶ່ງຮ້ອງວ່າອັກຄະສາວົກ, ຮ້ອງວ່າ apostle. ສະນັ້ນ ອີກຄຳເວົ້າຄຳໜຶ່ງທີ່ພວກເຮົາມັກຈະເວົ້າເຂົ້າໃຈຜິດກັນເລີຍວ່າ ຄືວ່າ disciple. ຄຳວ່າ disciple ນີ້ ພາສາກຣີກວ່າ ໄດ້ເວົ້າວ່າ mathetes, mathetes ຊຶ່ງແປວ່າສາວົກ. So disciple were simply any of Jesus' followers who devote themselves to learn from him, called disciple. So you and me, we are disciple but not apostle. ພີ່ນ້ອງທີ່ຮັກແພງ, ຄຳວ່າສາວົກນີ້ນະ ຢາກໃຫ້ພີ່ນ້ອງເຂົ້າໃຈອີກນິດໜຶ່ງ, ເພາະມີຫຼາຍເທື່ອເຮົາໄດ້ເຂົ້າໃຈຜິດວ່າຄຳວ່າສາວົກ, ຄຳວ່າສາວົກນີ້ ພາສາກຣີກຊື່ວ່າ mathetes ຊຶ່ງແປວ່າສາວົກ. ສາວົກໃນທີ່ນີ້ ໃຜກໍຕາມທີ່ອຸທິດຕົນຕິດຕາມ ແລະ ຮຽນຮູ້ຈາກພະເຢຊູ, ຜູ້ນັ້ນຮ້ອງວ່າເປັນສາວົກ. ທ່ານ ແລະ ຂ້າພະເຈົ້າກໍເປັນສາວົກ, ແຕ່ເຮົາບໍ່ແມ່ນອັກຄະສາວົກ. ອັກຄະສາວົກພາສາອັງກິດເວົ້າວ່າ apostle, ສາວົກພາສາອັງກິດເວົ້າວ່າ disciple. ດັ່ງນັ້ນ ບາງເທື່ອ ຫຼາຍເທື່ອ ຄຳເວົ້າໃນພະຄຳພີ ເພິ່ນກໍໃຊ້ອັນຄຳວ່າພວກ apostle ນີ້ໃຊ້ວ່າເປັນ disciple ໝາຍຄວາມວ່າເປັນຜູ້ທີ່ຮຽນຮູ້ຈາກພະເຢຊູ. ແຕ່ apostle ນີ້ຕ່າງໜ້ອຍໜຶ່ງ ພີ່ນ້ອງ. Apostle ຊຶ່ງໝາຍຄວາມວ່າຜູ້ທີ່ຢູ່ກັບພະເຢຊູ, ຜູ້ທີ່ເຫັນພະເຢຊູ. ຄືອາຈານໂປໂລ ເພິ່ນບໍ່ໄດ້ເຫັນເປັນຕົນໂຕ, ແຕ່ສຸດທ້າຍເພິ່ນໄດ້ເຫັນໃນແສງສະຫວ່າງຂອງພະເຢຊູ, ຈຶ່ງຮ້ອງວ່າ ອາຈານໂປໂລຈຶ່ງຮ້ອງວ່າເປັນ Apostle Paul. ພີ່ນ້ອງຈຳໄດ້ເນາະນີ້ເນາະ. ໂອເຄ, ເລື່ອງລາວມັນກໍເປັນເຊັ່ນນັ້ນແຫຼະ ພີ່ນ້ອງທີ່ຮັກແພງ. ຄຳຖາມ ທີ່ apostle ຫຼືສາວົກໄດ້ຖາມວ່າ ປະເດັນນະ ເຂົາເຈົ້າຖາມວ່າດັ່ງນີ້ Lord, will you at this time restore the kingdom of Israel? ຄຳຖາມນີ້ well, because you know that, you know, let's go to number 4. Apostle disciple question the kingdom mean, you know, mean strong Israelite soldier to defend, mean they are asking wrong question. Let me repeat again. Apostle or disciple question about, you know, about the kingdom, about kingdom on the earth, not kingdom of heaven. That's what Jesus, you know, tell them strong, answer them strongly for verse 7. So they ask a wrong question because they are in spiritual people, but they ask earthly question. ພີ່ນ້ອງທີ່ຮັກແພງ, ຂໍ້ນີ້ນະ, ຂໍ້ທີ 6 ນີ້ ສາວົກພະເຢຊູຄວນຈະເອົາໃຈໃສ່ສິ່ງທີ່ຢູ່ເບື້ອງເທິງຫຼາຍກວ່າ. ແຕ່ຄຳຖາມ ເຂົາເຈົ້າຄຳຖາມວ່າ ຄຳຖາມຢູ່ເບື້ອງລຸ່ມຄືວ່າຈັ່ງໃດ? ໂອ້ ໝາຍຄວາມວ່າຈັ່ງໃດ? ລາຊະອານາຈັກຂອງພະອົງ ອັນໃນອິດສະຣາເອນຈະມາຕັ້ງບັດນີ້ ຫຼື ເຊິ່ງໝາຍຄວາມວ່າ ໂອ້ ຈະມີຜູ້ໜຶ່ງນຳພວກທະຫານມາຕໍ່ສູ້ສັດຕູບໍ? ຊັ້ນຫັ້ນນາ. ແຕ່ພະເຢຊູບໍ່ເອົາເລື່ອງນີ້ ພີ່ນ້ອງທີ່ຮັກແພງ. ພະເຢຊູກຳລັງເວົ້າເລື່ອງສະຫວັນ, ແຕ່ສາວົກກຳລັງເວົ້າເລື່ອງໂລກ. ຈຶ່ງເປັນຄຳຕອບທີ່ໜັກແໜ້ນທີ່ພະເຢຊູເວົ້າໃນຂໍ້ 7 ເພິ່ນວ່າຈັ່ງໃດ? ເພາະວ່າເວລາເຂົາຖາມຜິດ, ເຂົາຖາມເລື່ອງໂລກ, ເຂົາບໍ່ຖາມເລື່ອງສະຫວັນ. ພະເຢຊູຈຶ່ງຕອບວ່າ ບໍ່ແມ່ນໜ້າທີ່ຂອງພວກເຈົ້າທີ່ຈະຮູ້ ຫຼື ຍາມກຳນົດ ຊຶ່ງພະບິດາຕັ້ງໄວ້ດ້ວຍສິດຂອງພະອົງເອງ. ສະນັ້ນ ພະເຢຊູຕອບເລື່ອງແຜ່ນດິນສະຫວັນ, ສາວົກຕອບເລື່ອງໂລກ, ເອົາວ່າຖາມເລື່ອງໂລກ, ພີ່ນ້ອງທີ່ຮັກແພງ. ນັ້ນພະເຢຊູຈຶ່ງເວົ້າວ່າ ການຈະຕັ້ງແຜ່ນດິນໃໝ່, ເຢຣູຊາເລັມໃໝ່ ຫຼື ລາຊະອານາຈັກໃໝ່ຫັ້ນນະ ບໍ່ແມ່ນໜ້າທີ່ຂອງພວກເຮົາຈັກຄົນ. ພະເຢຊູພະຍາຍາມບອກວ່າເປັນໜ້າທີ່ຂອງພະບິດາ. Jesus reply very strong answer. Why? Because apostle supposed to have their mind set on things above, but the question on earthly thing. ພະເຢຊູຊົງຕອບພວກອັກຄະສາວົກດ້ວຍສຽງໜັກແໜ້ນ ເພາະວ່າສາວົກຖາມຄຳຖາມເລື່ອງໂລກແທນທີ່ຈະຖາມເລື່ອງແຜ່ນດິນສະຫວັນ. ພີ່ນ້ອງທີ່ຮັກແພງ. Well, what is the lesson for us when we question God, a question about the Bible? ພີ່ນ້ອງທີ່ຮັກແພງ, ມັນເປັນບົດຮຽນອັນໃດສຳລັບພວກເຮົາບັດນີ້ ທີ່ເຮົາຈະຖາມເລື່ອງຟ້າສະຫວັນ ແລະ ຖາມເລື່ອງໂລກ? ຫວ່າງກີ້ສາວົກຖາມເລື່ອງໂລກ, ແຕ່ພະເຢຊູຕ້ອງການໃຫ້ພວກເຮົາຕັ້ງໃຈເອົາເລື່ອງສະຫວັນ. ສະນັ້ນ lesson for us is, if we have any question, we must rethink again before we open our mouth. Let me repeat again. Lesson for us, we must rethink again before we question, before we open our mouth to ask God. ເລື່ອງນີ້ສອນໃຫ້ເຮົາວ່າ ກ່ອນເຮົາຈະຖາມຫຍັງຫັ້ນນະພີ່ນ້ອງ, ໃຫ້ເຮົາຖາມຄິດຄັກໆ ແລ້ວຈຶ່ງຖາມ. ຢ່າສູ່ຖາມທີ່ວ່າຮູ້ແລ້ວຈຶ່ງຖາມ. ສະບາຍດີ Mike Kami, thank you for watching, brother. ຂອບໃຈທີ່ເຂົ້າມາເບິ່ງ. ສະນັ້ນ ພີ່ນ້ອງທີ່ຮັກແພງ, ແມ່ນຕັ້ງແຕ່ apostle ຫຼືວ່າ disciple, apostle ໝາຍຄວາມວ່າເປັນອັກຄະສາວົກ, disciple ຊຶ່ງໝາຍຄວາມວ່າສາວົກ, ແມ່ນແຕ່ວ່າຜູ້ຮຽນຮູ້ນັ້ນດີ ພີ່ນ້ອງທີ່ຮັກແພງ, ຍັງບໍ່ທັນເຂົ້າໃຈ, ແຕ່ສາວົກຢາກຮູ້. ຂອບຄຸນພະເຈົ້າພີ່ນ້ອງ ທີ່ພວກເຮົາຢາກຮູ້, ໃຫ້ພວກເຮົາຮຽນຕໍ່ໄປ. ແຕ່ສິ່ງສຳຄັນນັ້ນ ດຣ ບູນ ອ້າຍຂ້າພະເຈົ້າເວົ້າເລື້ອຍໆວ່າ ສຳຄັນນັ້ນກໍຄືວ່າ ໃຫ້ເຮົາປະຕິບັດສິ່ງທີ່ຮູ້ນັ້ນສາກ່ອນ ແລ້ວຈຶ່ງໄປຮຽນຮູ້ໃນສິ່ງທີ່ບໍ່ຮູ້. So verse 8, verse 8, verse 8 here, you know, is very, very sharp. It's very, very strong. I will leave this verse 8 until next Wednesday. So come back and listen to verse 8. What does it mean? Because verse 6, disciple or apostle question. Verse 7, Jesus answer strongly. And verse 8, and Jesus give instructions. I hope you come back to here next Wednesday. ພີ່ນ້ອງທີ່ຮັກແພງ, ຂໍ້ທີຫົກ ສາວົກມີຄຳຖາມ ແຕ່ຖາມເລື່ອງໂລກ. ຂໍ້ທີເຈັດ ພະເຢຊູຕອບຢ່າງແຂງແຮງ ແລະ ຂໍ້ທີແປດ ພະເຢຊູບອກວ່າຈະມີຫຍັງເກີດຂຶ້ນເມື່ອເວລາພວກທ່ານມີພະວິນຍານບໍລິສຸດໃນໃຈ. ຕອນນີ້ຮູ້ສຶກວ່າພະເຢຊູບໍ່ແຮັບປີປານໃດ ເພາະເຂົາເຈົ້າບໍ່ໄດ້ຖາມເລື່ອງແຜ່ນດິນສະຫວັນ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ໃຫ້ພວກເຮົາກັບຄືນມາພົບກັນອີກໃນມື້ວັນພຸດໜ້າ. ເຊີນພີ່ນ້ອງຮ່ວມໃຈອ້ອນວອນກັບຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາ, ຕອນເຊົ້າວັນນີ້ຂ້ານ້ອຍໄດ້ນຳພະທຳເລື່ອງລາວຂອງສາວົກທີ່ຖາມພະເຢຊູ ແຕ່ເປັນຄຳຖາມທີ່ຜິດ. ດັ່ງນັ້ນພະອົງຈຶ່ງຕອບຢ່າງແຂງແຮງ, ເພາະພີ່ນ້ອງເຫຼົ່ານັ້ນບໍ່ໄດ້ເອົາໃຈໃສ່ເລື່ອງແຜ່ນດິນສະຫວັນ. ຂ້າແຕ່ພະເຈົ້າ, ຂອບຄຸນພະອົງເຈົ້າສຳລັບເປີດເຜີຍເລື່ອງລາວທັງໝົດ. ຂໍພະອົງເຈົ້າຊົງອວຍພອນໃຫ້ພວກຂ້ານ້ອຍໄດ້ເຂົ້າອົກເຂົ້າໃຈ, ໃຫ້ພວກຂ້ານ້ອຍຮູ້ວ່າອັນໃດເປັນອັນໃດກ່ອນຈະຖາມ. ດັ່ງນັ້ນ ຂ້ານ້ອຍທັງຫຼາຍຈຶ່ງອ້ອນວອນຂອບຄຸນພະອົງເຈົ້າທຸກຢ່າງ ຜ່ານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you again next Wednesday. Otherwise, please come to FLBC this coming Sunday. So we plan to baptize seven people, and also the American Indian will start to worship in our facility. ພີ່ນ້ອງທີ່ຮັກແພງ, ຢາກໃຫ້ພີ່ນ້ອງ FLBC ທຸກຄົນມາໂບດ, ເພາະວ່າມື້ວັນທິດຈະມານີ້ ພວກເຮົາຈະບັບຕິສະມາເຈັດຄົນ ແລະ ກໍມີຍາດຕິພີ່ນ້ອງທັງເຈັດຄົນ ເຂົາເຈົ້າຈະມາເບິ່ງໃນການບັບຕິສະມາ ແລະ ພ້ອມກັນນັ້ນ ວັນທິດຈະມານີ້ American Indian ຈະເລີ່ມຕົ້ນມາ worship ໃນໂບດຂອງພວກເຮົາ. ສະບາຍດີນາງພູນສຸກ, ຂອບໃຈທີ່ເຂົ້າມາສຸດທ້າຍ, ກັບຄືນໄປຟັງເນີພູນສຸກເນີ. ມື້ນີ້ອາຈານເວົ້າເລື່ອງວ່າ ສາວົກ ແລະ ອັກຄະສາວົກ ມີຄວາມແຕກຕ່າງກັນຈັ່ງໃດ, ກັບຄືນໄປຟັງ. ເອົາລະ, ຂໍພະເຈົ້າອວຍພອນ. ບາຍບາຍ.